າມຄົນກໍແປັບດຽວ ລູກໃພ້ລາວແຫຼະ. ສຳບາຍດີພີ່ນ້ອງ ສຳບາຍດີຍາມເດິກໆ ມາຮັບລູກຊາຍ ລູກຊາຍພັດເຊີໄພຣສ໌ ມາແຕ່ທຳງານກັບລູກໃພ້ ມາສົ່ງພໍ່ເຖົ້າວ່າຊັ້ນ ພໍ່ເຖົ້າມາບໍ່ໄດ້ ບໍ່ຈັກທາງມາ ຈັ່ງພໍ່ເຖົ້າຫຼົງທີ່ ຝາກໃສ່ລົດ ເຂົາເຈົ້າກໍເອົາຂ້າມມາໃຫ້ແລ້ວ. ມານຳນະ ຕົວເຮົາກັນ. ໂອ້ ເຮີ ລາວບໍ່ຮູ້ ຄັນຖ້າຊິກັບໄປ ເຂົາລະກໍຊິເອົາອອກໃຫ້ ກໍຄືວ່າຜູ້ໜຶ່ງລາວເສຍໃຫ້ເລີຍ. ມາສົ່ງຊິ ມາແລ້ວຊິເມືອເລີຍບໍ່ນັ້ນ? ເມືອປະມານວັນທີ ປະມານສິ້ນເດືອນ ບອກເພິ່ນ. ບໍ່ ນັ້ນນະ ຊິກັບເມືອບ້ານເລີຍບໍ່? ເມືອເລີຍ. ສຸດຈະຊິເມືອພັກຜ່ອນຢູ່ພຸ້ນ. ຊິເອົາເຄື່ອງແວ່ໄວ້ໃນເຮືອນກ່ອນ ມັນຫຼາຍໂພດ. ມາກັບເມືອຊ່ອຍພໍ່ເຖົ້າອັນກົນມັນ. ເຮົາຊິເອົາເຄື່ອງໄວ້ໃນເຮືອນຊະກ່ອນ. ຄັນແມ່ນມາໄດ້ສີ່ຫ້າມື້ກໍໄດ້ເມືອເຮັດວຽກຊ່ອຍເດ້ ແຕ່ລຸງເສຍພຸ້ນ ໄດ້ບວດພ້ອມແລ້ວ. ຄັນມາ ມື້ວານນີ້ກໍດອງອັນ ດອງອັນອາ. ສູ້ຊີວິດ ມາພັກຜ່ອນ ກໍມາສົ່ງພໍ່ເຖົ້າແດ່ ຊິກັບລົງໃໝ່ເພິ່ນວ່າ ຫາເງິນ. ເຮົາຢາກມາສົງການບໍ່ລະ? ສົງ ມາຊ່ອຍແມ່ ພໍ່ລາວໄປເຮັດໄຮ່ ລາວໄຖໄຮ່ລາວ ເຮັດກຳໄລລາວ ເຮັດເລື່ອງສິນຄ້າ ເຮັດເຂົ້າໂພດອ້ອຍ. ລາວກົນແລ້ວບໍ່ມັນ ພໍ່ດອງ? ກົນ ມີເວລາ ລາວໄປເຮັດເຮືອນ ໄປເຮັດເຮືອນ ໄປເຮັດຮັບຈ້າງນີ້ ເປັນຊ່າງນີ້ຫວາ? ໂອ້ຍ ລູກເຂີຍກໍຊິໄດ້ໄປເຮັດນຳແລ້ວບັດນີ້. ລາວໄປສອງຫຼັງລາວກໍໄດ້. ແຕ່ວ່າເພິ່ນພາເຮັດຫຍັງກໍເຮັດແລ້ວ ເຮົາເບິ່ງ ຄອຍໄປເບິ່ງເພິ່ນເຮັດ ບໍ່ເຮັດກະປຶບກະປັບ ເຂົາເຈົ້າເຮັດແບບນັ້ນແບບນີ້ ສະຫຼາດໄປເອງ. ແລ້ວກໍບໍ່ເປັນ ແລ້ວກໍໄປນຳເຂົາ ເປັນເອງລາວກໍຮັບເອງ ກັບໝູ່ລາວ ກໍຮັບເອົາເອງ. ເຮືອນໃນບ່ອນທີ່ເຈົ້າໄປຈອດລົດນີ້ເພາະ ອັນແຄມທາງນະ ເຮັດເຮືອນຊົງມາເດີນນະເດ້ຫະ. ໃນບ່ອນເດີນ ບ່ອນຈອດລົດນະ ໜ້າທາງ. ຈັກເດືອນລົງໄປນະ? 9 ເດືອນ. 9 ເດືອນ. 9 ເດືອນ. ຂຶ້ນມາພັກຜ່ອນພີ່ນ້ອງ ພັກຜ່ອນແລ້ວກໍມີແຮງແລ້ວໄປທຳງານຕໍ່ ສູ້ຊີວິດ. ເຮົາຫາເງິນແຕ່ນ້ອຍໆນີ້ແຫຼະ ເກັບອອມເອົາ. ມາຮອດຕັ້ງແຕ່ຕີ 3 ວ່າຊັ້ນ. ຕີ 3 ຫຼັງທ່າເຮືອໄປຮອດ 4 ໂມງ 4 ໂມງເຄິ່ງ ເຂົາເມືອມາຮອດກາງຂອງ ກໍມາຂ້າມມາພີ້ ຂຶ້ນໝູ່ປ່າ ເກືອບ 5 ໂມງ ນັ່ງຖ້າ. ແມ່ຍັງບໍ່ໄດ້ຮູ້ເລີຍ ຈະເອົາມາ ເຮົາເດີນອອກແລ້ວ. ໂອ້ຍ ບໍ່ຮູ້ນະ. ມາເພິ່ນກໍຊິເມືອບ້ານພໍ່ເຖົ້າແມ່ເຖົ້າພຸ້ນແຫຼະພີ່ນ້ອງ ເມືອຊ່ອຍວຽກພໍ່ເຖົ້າ ພໍ່ເຖົ້າວຽກຫຼາຍ ກົນມັນ ເຮັດໄຮ່ເຮັດໄຮ່. ໂອ້ ມະຂາມຫວານເດ້. ມັນຕົກປອກໆ. ມານຳກັນສີ່ ເຈັດຄົນ. ຕົ້ນມະຂາມນີ້ໃນຫຼຸມ. ໂອ້ ທ່າຊັນອີ່ຫຼີ ແມ່ນ້ຳຂອງ. ເຂົາເຈົ້າຫາປາພຸ້ນ. ສັນທາ. ຄວາມຝັນຫຍັງ ເຈົ້າເຮັດກິນຫຍັງ? ກັບມາຮອດເຮືອນແລ້ວ ໄປຖ້າເອົາເຄື່ອງບັກເຫິງໆ ໄປຮອດຕັ້ງແຕ່ຕີ 5 ພຸ້ນ. ໄປຮອດ ເຈົ້າໄປໃນ ເຂົານັ່ງຖ້າບໍ່? ຢູ່ໃນຫ້ອງເຂົາມີບ່ອນນອນ ເພິ່ນຊິມ້ຽນມະເຂືອຕ້ອນຮັບລູກຊາຍກັບລູກໃພ້. ເອົາໄປກິນນະແມ່ ທອດປາທູນະ. ແພດຈົນໂທລະສັບສະດຸດເມົາ ອ້າຍບໍ່ໄດ້ແລ່ນລາວອະ ມື້ນີ້. ໄປຮັບຕາດອງ ໄປຮັບລູກໃພ້ກັບລູກຊາຍ ຂຶ້ນມາກະທັນຫັນວ່າຊັ້ນ. ນີ້ແຫຼະ ອີກ 10 ມື້ 10 ມື້. ໂອ້ຍ ຄົນໜຶ່ງກະ 3000 ຄ່າເຮືອອີກ ຄ່າເຮືອເຂົາເອົາ 400 ແລ້ວເຂົາເອົາຄ່າທະຫານຄົນລະ ເມືອເຮັດວຽກຊ່ອຍພໍ່ເຖົ້າຊະກ່ອນ ເຂົາຂຸດມັນ. ອ້າວ ຂຸດມັນ ລາວເຮັດໄຮ່ເນາະ ລາວເຮັດຊ່າງ ລາວເປັນຊ່າງ ລາວເຮັດເຮືອນສອງຫຼັງພຸ້ນ. ຈັກຊິເອົາຫຍັງໃສ່ ເອົາແກັດ ແລ້ວກະປາດແກັດ ໃຫ້ມັນເປັນປ່ອງ. ຂໍແກັດນຳປ້າບຸ້ມພຸ້ນ. ໂອ້ ຊິໄປຊື້ໂຄກໃຫ້ມັນຢູ່. ເຊົ້າກິນເຂົ້າໄປໂຮງຮຽນ ພໍດີແລ້ວລົງໄປປີດໝາກໂມຂຶ້ນມາ ເອົາຂຶ້ນມາຈັກສອງໄຮ່. ປີດໝາກໂມມາວຽດໄດ້ນີ້ໄດ໋. ພີ່ອ້າຍລົງຫົດເຮືອນບໍ່? ຫົດໃສ? ມັນປູກໃໝ່.